ກິນແທ້ກິນວ່າ ຢາກໄກ່ລະນົກ ຢາກນົກລະໄກ່ ພີ່ນ້ອງເອີຍ ຕາ ຊິໄດ້ຢູ່ໄດ້ກິນຢູ່ບໍ່ເນາະ? ເປັນແນວໃດ ເປັນຕາຊິໄດ້ກິນເຂົ້າຢູ່ບໍ່? ຄືວ່າເຫຼືອງອຳເຕີມແທ້ ໂພດກະເທັງຊ່ວງ ພີ່ນ້ອງເອີຍ ກາພວມງາມ ຫາກະໃສ່ປຸຍ ເພາະວ່າແດດອອກ ເຮັດໃຫ້ກາເຫຼືອງ ເຫຼືອງອຳເຕີມຢູ່. ເປັນແນວໃດ ຄືວ່າໂອເຄຢູ່ບໍ່? ຊິໄດ້ຢູ່ໄດ້ກິນຢູ່ບໍ່ປີນີ້ເນາະ? ເຮັດນາປີດຽວ ຝົນຟັດແບບນີ້ເດ້ ກາຂ້ອຍກະໄດ້ ບ້ານລະກະໄດ້ ເປັນແບບຫ້າງເນາະພີ່ນ້ອງ. ໄກ່ຂ້ອຍກະມາກິນ ມາເຄຍກິນ ເຂົ້າທີ່ບໍ່ອອກກະເລີຍຫວ່ານຕື່ມອີກພີ່ນ້ອງ. ເປັນແນວໃດ ບ້ານພີ່ບ້ານນ້ອງ ເຮັດໄຮ່ເຮັດນາລຽບຮ້ອຍໝົດລະບໍ່? ຝົນຟ້າອາກາດເປັນແນວໃດເດ້? ຕົກຢູ່ບໍ່ທາງພຸ້ນ? ທາງບ້ານໃຜຕົກລະບອກແດ່ເດີ ຄອມເມັນບອກແດ່. ຂອງຫວ່ານ ໄກ່ກະມາເຄຍມາຕອດກິນ ຄັນອັນຫວ່ານໄດ້ສາມມື້ສີ່ມື້ແລ້ວເດ້ ຄັນແດດລະແມ່ນ ຄັນຝົນຕົກກະໜ້າຊິອອກ ອັນນີ້ເພິ່ນວ່າແດດເນາະ ບໍ່ເຄີຍຫວ່ານ ບໍ່ອອກໄປ ສະຫຼັບສະຫຼາຍໄປ. ຫາກນົກບໍ່ມີເດ້ ສະອອນແຕ່ນົກບໍ່ມີ ມີແຕ່ໄກ່ ຂັງໄວ້ລະພັດບຸອອກ ລອດອອກ ໄກ່ເນາະ ບໍ່ເຄີຍຫວ່ານ ມັນກະຈະເປັນແບບນີ້ແຫຼະ ບ່ອນອອກ ບ່ອນບໍ່ ບ່ອນອັນນັ້ນ. ຖ້າມັນອອກ ມັນສະໝ່ຳສະເໝີກະງາມຢູ່ ແຕ່ບໍ່ອອກ ເບິ່ງມາມື້ແລງຍັງຫວ່ານຕື່ມອີກ. ບໍ່ອອກຫຼາຍເຕີບນະ. ພານ້ອງກັບເຕົ້າມາເຮືອນກ່ອນ ມາຄລິບນີ້ລະຈະພາພີ່ພານ້ອງມາເບິ່ງໃນການທຳນານີ້ແຫຼະ ການທຳນາໃນຫວ່ານເນາະ ຂອງສາວປອກເອງ. ສ່ຳນີ້ເນາະ ຂັ້ນຕອນນີ້ບັດ ໄລ ອັນນ່າ ຄລິບໜ້າຊິພາພີ່ພານ້ອງມາເບິ່ງການຈະເລີນເຕີບໂຕຂອງເຂົ້າ ມັນຊິເປັນແນວໃດຕໍ່ໄປເນາະ ກໍມີແຕ່ມາເບິ່ງໃນຄລິບໜ້າເດີພີ່ນ້ອງເດີ. ຂໍຂອບໃຈທຸກທ່ານທີ່ຜ່ານມາເຫັນຄລິບນີ້ແລ້ວ ກໍຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ທຳກິດຈະກຳອັນໃດກໍຂໍໃຫ້ຈະເລີນຮຸ່ງເຮືອງ ເຫຼືອງເຫຼື້ອມຂຶ້ນເທື່ອລະກ້າວເດີ. ຂອບໃຈເດີ. ນາເຂົາ ນາເພິ່ນຫວ່ານກ່ອນງາມເນາະ ອອກສະໝ່ຳສະເໝີ ກໍບໍ່ໄດ້ແຊມເລີຍ. ບ່ອນທີ່ຂຽວອມທຸ່ມລະແມ່ນເພິ່ນຢອດເອົາພີ່ນ້ອງ ເພິ່ນຢອດເອົາ ຂຽວງາມອອນຊອນແທ້ນະພີ່ນ້ອງ. ຈັກໜ້ອຍເພິ່ນກໍເອົາປຸຍເອົານັ້ນມາຫວ່ານໃສ່ ແລ້ວກໍອັນຜຶ່ງພືດຂຶ້ນແຫຼະເນາະ. ຫຍ້າບໍ່ມີ ງຶດຫຼາຍເນາະພີ່ນ້ອງເນາະ ແຕ່ເພິ່ນກໍບໍ່ໄດ້ຂ້າຫຍ້າເດ້ ຫຍ້າບໍ່ມີ. ຫຍ້າບໍ່ມີ ຍອມຮັບວ່າ ຄັນເຮົາຫວ່ານຖືກວິທີ ຈະຫຍ້າກໍບໍ່ເກີດຫຼາຍ ຫຍ້າບໍ່ເກີດຫຼາຍເນາະ ເນາະ. ແຕ່ວ່າການໄດ້ຮັບໝາກຮັບຜົນນີ້ຈະບໍ່ຄືເຮົາດຳເອງເດ້. ເຮົາດຳເອງນີ້ງາມ ໄດ້ຮັບໝາກຮັບຜົນດີ. ອັນນັ້ນແມ່ນຂໍ້ດີເນາະ ຂໍ້ດີກໍຈະມີຫຼາຍ. ແຕ່ຕ່າງແຕ່ມັນຈະໃຊ້ເວລາເນາະ ຈະໃຊ້ເວລາດົນ. ສາວປອກບໍ່ມີເວລາກໍເລີຍຈະເລືອກເອົາແບບວິທີຫວ່ານນີ້ແຫຼະເນາະ. ເຖິງວ່າຮັບໝາກຮັບຜົນໜ້ອຍກໍຢ່າເນາະ ເຮົາບໍ່ມີເວລາເດ້ເນາະ. ພານ້ອງກັບເຕົ້າມາເຮືອນກ່ອນ. ມາຄລິບນີ້ລະຈະພາພີ່ພານ້ອງມາເບິ່ງໃນການທຳນານີ້ແຫຼະ ການທຳນາໃນຫວ່ານເນາະ ຂອງສາວປອກເອງ. ສ່ຳນີ້ເນາະ ຂັ້ນຕອນນີ້ບັດ ໄລ ອັນນ່າ ຄລິບໜ້າຊິພາພີ່ພານ້ອງມາເບິ່ງການຈະເລີນເຕີບໂຕຂອງເຂົ້າ ມັນຊິເປັນແນວໃດຕໍ່ໄປເນາະ ກໍມີແຕ່ມາເບິ່ງໃນຄລິບໜ້າເດີພີ່ນ້ອງເດີ. ຂໍຂອບໃຈທຸກທ່ານທີ່ຜ່ານມາເຫັນຄລິບນີ້ແລ້ວ ກໍຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ທຳກິດຈະກຳອັນໃດກໍຂໍໃຫ້ຈະເລີນຮຸ່ງເຮືອງ ເຫຼືອງເຫຼື້ອມຂຶ້ນເທື່ອລະກ້າວເດີ. ຂອບໃຈເດີ.